ຄົນລາວເຮົາມາເຮັດວຽກເຮັດງານຢູ່ກຸງເທບກຸງໄທ ຫຼືວ່າຢູ່ເມືອງໄທນີ້ ຈຸດໝາຍປາຍທາງດຽວກັນກໍຄືເງິນເທົ່ານັ້ນທຸກຄົນເອີຍ. ວຽກຊິໜັກວຽກຊິເບົາ ເຮົາກໍຕ້ອງສູ້ຕ້ອງຊົນເອົາແຫຼະເນາະ. ກໍມີຫຼາຍຜູ້ຫຼາຍຄົນໄດ໋ ມາເຮັດວຽກເຮັດງານ ແລ້ວກໍຫຼົງລືມເລີຍຢູ່ບ້ານເນາະ. ບໍ່ຄິດຊະວ່າພໍ່ແມ່ທາງນັ້ນຄິດຮອດບໍ່ ເປັນຫ່ວງບໍ່ ເປັນໃຍບໍ່ ຄິດແຕ່ຢ່າງດຽວວ່າຢ້ານເພິ່ນຂໍເງິນເທົ່ານັ້ນບໍ່ເນາະທຸກຄົນເນາະ. ກໍມີຫຼາຍເຄສໄດ້ວ່າມາຖາມນຳຊ່າງໜຸ່ມທຸກຄົນເອີຍ ເຮັດງານໃກ້ກັນບໍ່ກັບຜູ້ນັ້ນກັບຜູ້ນີ້ຫັ້ນນະທຸກຄົນ. ຂ້ອຍກໍບອກແລ້ວວ່າຢູ່ໃກ້ກັນ ບໍ່ໄດ້ເປັນຫຍັງ ຢູ່ສະບາຍຄືເກົ່າເນາະ. ແຕ່ວ່າບາງຄົນກໍບໍ່ຕິດຕໍ່ກັບບ້ານກັບຊ່ອງຫັ້ນນະທຸກຄົນ. ທາງພໍ່ແມ່ເປັນຫ່ວງລູກເປັນຫ່ວງເຕົ້າ ວ່າຢູ່ດີມີສຸກບໍ່ ມາເຮັດວຽກເຮັດງານກະ ບັດທາງລູກລະຢ້ານຢ່າງດຽວ ຢ້ານແຕ່ພໍ່ແມ່ຂໍເງິນກະມີເດ້ທຸກຄົນເອີຍ. ຄັນເວົ້າເລື່ອງເງິນເລື່ອງຄຳກະພໍ່ແມ່ກະຢາກໄດ້ຢູ່ເນາະ ແຕ່ວ່າຢາກໃຫ້ເພິ່ນກະເພິ່ນກະເອົາ ບໍ່ໃຫ້ເພິ່ນເພິ່ນກະບໍ່ເອົາທຸກຄົນເອີຍ ເພິ່ນບໍ່ໄດ້ຂໍເນາະ. ນີ້ແຫຼະເພິ່ນວ່າ ບຸນຄຸນພໍ່ທໍ່ພູເຂົາກາ ບຸນຄຸນແມ່ທໍ່ຟ້າກັບດິນເນາະ. ບໍ່ໃຫ້ພໍ່ໃຫ້ແມ່ຈັກຊິໃຫ້ຜູ້ໃດທຸກຄົນເອີຍ ໃຫ້ຄິດເບິ່ງນຳກັນດີໆຫັ້ນແຫຼະທຸກຄົນ.